ໃນປີ 2025 ຂະແໜງກະສິກຳ ແລະ ປ່າໄມ້ວາງແຜນປ່ອຍປາໃຫ້ໄດ້ 65 ລ້ານໂຕ. ພ້ອມດຽວກັນນັ້ນກໍມີແຜນໂຄສະນາປະຊາສຳພັນໃຫ້ທົ່ວສັງຄົມມີສ່ວນຮ່ວມໃນການອະນຸລັກປາ ແລະ ສັດນ້ຳ, ໂດຍກະຊວງກະສິກຳ ແລະ ປ່າໄມ້ ໄດ້ອອກແຈ້ງການເລື່ອງການສ້າງຂະບວນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳ ເພື່ອເນື່ອງໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດໃນວັນທີ 13 ກໍລະກົດ 2025 ເຊິ່ງເນື້ອໃນຂອງແຈ້ງການໄດ້ລະບຸເອົາເກົ້າຂໍ້ຫ້າມທີ່ຄວນປະຕິບັດໃນໄລຍະລະດູປາ ແລະ ສັດນ້ຳຂະຫຍາຍພັນ. ອີງຕາມເນື້ອໃນແຈ້ງການ, ກະຊວງກະສິກຳ ແລະ ປ່າໄມ້ ມອບໃຫ້ກົມລ້ຽງສັດ ແລະ ການປະມົງ ເປັນເຈົ້າການປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ໂຄສະນາເຜີຍແຜ່ບັນດານະໂຍບາຍ, ກົດໝາຍ, ລະບຽບການ ແລະ ປູກຈິດສຳນຶກໂດຍຜ່ານສື່ມວນຊົນຕ່າງໆ ໃຫ້ທົ່ວສັງຄົມເຂົ້າຮ່ວມໃນການປ່ອຍປາ ແລະ ສັດນ້ຳ, ແນໃສ່ປ່ອຍປາ ແລະ ສັດນ້ຳໃຫ້ເປັນຂະບວນກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້. ພ້ອມນັ້ນກໍເປັນເຈົ້າການປະສານສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ, ນະຄອນ ແລະ ອົງການປົກຄອງທ້ອງຖິ່ນ ຈັດພິທີປ່ອຍປາ ແລະ ສັດນ້ຳລົງສູ່ແຫຼ່ງນ້ຳຕ່າງໆ ຕິດພັນກັບການຈັດຕັ້ງການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳ ເພື່ອຂະຫຍາຍພັນເພີ່ມຂຶ້ນ, ທັງເປັນການເພີ່ມຄວາມອຸດົມສົມບູນຂອງປາ ແລະ ສັດນ້ຳ, ເອົາໃຈໃສ່ຊີ້ນຳສູນ, ສະຖານີຜະລິດແນວພັນປາຂອງພາກລັດ ແລະ ເອກະຊົນ ໃນການກະກຽມຜະລິດ ແລະ ສະໜອງລູກປາໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດໃຫ້ພຽງພໍ, ໂດຍເນັ້ນໃສ່ການປ່ອຍປາພັນພື້ນເມືອງ ເປັນຕົ້ນ ປາປາກ, ປາເພ້ຍ, ປາແກງ, ປາສະຫວາຍ, ປາເຄິງ ແລະ ປາຊະນິດອື່ນໆ, ຫ້າມປ່ອຍປາພັນຕ່າງໆປະເພດ ເຊັ່ນ ປານິນ, ປາໄນ, ປາດຸກພັນ, ປາເກັດແລບ ແລະ ຊະນິດອື່ນໆ ລົງໃສ່ແຫຼ່ງນ້ຳທຳມະຊາດ, ເຊິ່ງຈະເປັນການທຳລາຍແຫຼ່ງທີ່ຢູ່ອາໄສ ແລະ ການວາງໄຂ່ຂອງປາພື້ນເມືອງລາວ, ຊຸກຍູ້ຊາວກະສິກອນ ແລະ ຜູ້ປະກອບການ ສືບຕໍ່ຂະຫຍາຍການລ້ຽງປາ ແລະ ສັດນ້ຳທຸກຮູບແບບ ເຊັ່ນ ການລ້ຽງປາໃນໜອງ, ລ້ຽງປາໃສ່ກະຊັງ, ລ້ຽງປາໃນນາເຂົ້າ, ລ້ຽງປາແບບປະສົມປະສານ ແລະ ຮູບແບບອື່ນໆ ໃຫ້ເປັນຂະບວນ, ພ້ອມທັງເອົາໃຈໃສ່ແນະນຳທາງດ້ານເຕັກນິກວິຊາການດ້ານແນວພັນ, ການໃຫ້ອາຫານ, ບົວລະບັດຮັກສາ, ປ້ອງກັນພະຍາດ ແລະ ເກັບກູ້ຜົນຜະລິດໃຫ້ຖືກຕ້ອງຕາມຫຼັກວິຊາການ, ຕິດພັນກັບການເພີ່ມຄວາມເຂັ້ມງວດໃນການປະຕິບັດມາດຕະການເກືອດຫ້າມ, ການຫາປາແບບດັບສູນ, ຫ້າມບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງນຳໃຊ້ທາດເບື່ອ, ລະເບີດ, ອາວຸດ, ເຄື່ອງໃຊ້ໄຟຟ້າ, ເຄື່ອງແສງ, ຄື້ນສຽງ ເພື່ອຫາ ຫຼື ຈັບສັດນ້ຳແບບດັບສູນ, ຫ້າມນຳໃຊ້ເຄື່ອງມືຫາສັດນ້ຳທີ່ມີຄວາມສ່ຽງເຮັດໃຫ້ສັດນ້ຳສູນພັນ ເຊັ່ນ ອວນ, ຫຼີ່, ມອງຕາຖີ່, ໂຕ່ງ, ລອບຂະໜາດໃຫຍ່ ແລະ ອື່ນໆ. ຫ້າມຫາສັດນ້ຳຈາກແຫຼ່ງນ້ຳທຳມະຊາດດ້ວຍການຕັນຫ້ວຍ, ໂຊກ, ປຸ່ງ, ຄອງນ້ຳ, ຂຸດໜອງ ຫຼື ດູດໜອງທຳມະຊາດທີ່ມີນ້ຳຕະຫຼອດປີ. ຫ້າມຮັບເອົາ, ຊື້ຂາຍ, ຄອບຄອງ ຫຼື ຂົນສົ່ງສັດນ້ຳບັນຊີ 1 ໂດຍບໍ່ໄດ້ຮັບອະນຸຍາດ. ຫ້າມສ້າງສິ່ງກີດຂວາງທາງເດີນຂອງສັດນ້ຳໂດຍບໍ່ໄດ້ຮັບອະນຸຍາດ. ຫ້າມລ້ຽງ ແລະ ປ່ອຍສັດນ້ຳຕ່າງຖິ່ນທີ່ມີຄວາມສ່ຽງທຳລາຍສັດນ້ຳພື້ນເມືອງ ແລະ ລະບົບນິເວດ. ຫ້າມປູກພືດນ້ຳທີ່ຈະເປັນການທຳລາຍລະບົບນິເວດ ຫຼື ແຫຼ່ງລ້ຽງສັດນ້ຳໂດຍບໍ່ໄດ້ຮັບອະນຸຍາດ. ຫ້າມບຸກລຸກວັງສະຫງວນ ຫຼື ເຂດອະນຸລັກພັນສັດນ້ຳ, ເຂດປ່າອໍ, ແຫຼ່ງສັດນ້ຳວາງໄຂ່, ເຂດຈະເລີນເຕີບໂຕຂອງລູກສັດນ້ຳໄວອ່ອນ. ຫ້າມຫາສັດນ້ຳໃນລະດູວາງໄຂ່, ຫ້າມບໍລິໂພກ, ຊື້ຂາຍສັດນ້ຳທີ່ຕາຍໂດຍບໍ່ຮູ້ສາເຫດ. ຄວນຫຼີກລ່ຽງພຶດຕິກຳທີ່ເປັນການລະເມີດກົດໝາຍ. ກໍລະນີພົບເຫັນຜູ້ລະເມີດຂໍ້ຫ້າມດັ່ງກ່າວ, ໃຫ້ສົມທົບພາກສ່ວນກ່ຽວຂ້ອງດຳເນີນຕາມມາດຕະການກ່າວເຕືອນ, ສຶກສາອົບຮົມ, ປັບໃໝ ແລະ ດຳເນີນຄະດີຕາມແຕ່ລະກໍລະນີ ເບົາ ຫຼື ໜັກ ທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສັດນ້ຳ ແລະ ການປະມົງຢ່າງເຂັ້ມງວດ. ສຳລັບກິດຈະກຳຈັດພິທີປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ 2025 ໃຫ້ອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ, ໂດຍໃຫ້ເນັ້ນໃສ່ເນື້ອໃນປຸກລະດົມເປັນຕົ້ນຕໍ ບົນພື້ນຖານປະຢັດມັດທະຍັດ ແລະ ຕ້ານການຟຸມເຟືອຍ. ບ່ອນໃດມີເງື່ອນໄຂກໍໃຫ້ເລີ່ມຈັດຕັ້ງປະຕິບັດແຕ່ດຽວນີ້ເປັນຕົ້ນໄປ, ໂດຍບໍ່ໃຫ້ລໍຖ້າຮອດວັນທີ 13 ກໍລະກົດ. ຕິດຄຳຂວັນກ່ຽວກັບວັນປ່ອຍປາ ແລະ ສັດນ້ຳແຫ່ງຊາດຕາມສະຖານທີ່ຕ່າງໆ ເພື່ອເປັນການໂຄສະນາເຜີຍແຜ່ ລະດົມໃຫ້ທົ່ວປວງຊົນເຂົ້າຮ່ວມ ແລະ ເປັນເຈົ້າການປ່ອຍປາ ແລະ ສັດນ້ຳໃຫ້ເປັນຂະບວນການຟົດຟື້ນ ຕາມເນື້ອໃນຄຳຂວັນດັ່ງນີ້: ຊົມເຊີຍວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ 2025 ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດໃຫ້ມີຄວາມອຸດົມສົມບູນຕະຫຼອດໄປ. ການປົກປັກຮັກສາປາ ແລະ ສັດນ້ຳແມ່ນພັນທະຂອງປວງຊົນທັງຊາດ. ສຳລັບປ້າຍແມ່ນໃຫ້ໃສ່ພື້ນສີຟ້າ ແລະ ໂຕໜັງສືສີຂາວ.